ທ່ານຜູ້ຊົມທີ່ເຄົາລົບ, ໃນມື້ວານນີ້ ທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາກໍໄດ້ນຳສະເໜີບັນຍາກາດການປະກວດເຮືອໄຟງາມ ແລະ ການແຂ່ງຂັນເຮືອຊ່ວງ ໃນບຸນຊ່ວງເຮືອປະເພນີບ້ານຈອມແຈ້ງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ປະຈຳປີ 2025 ທີ່ໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ, ເຊິ່ງປີນີ້ແມ່ນຈັດຂຶ້ນຍິ່ງໃຫຍ່ກວ່າປີທີ່ຜ່ານມາ. ອີກໜຶ່ງສີສັນ ແລະ ບັນຍາກາດທີ່ໜ້າສົນໃຈໃນງານນັ້ນກໍຄື ການແຂ່ງຂັນສິລະປະເຊິ່ງມ່ວນເຊິ່ງງາມ, ເຊິ່ງວ່າຈະມີບັນຍາກາດຄຶກຄື້ນຄືແນວໃດນັ້ນ ຕິດຕາມໄດ້ຈາກລາຍງານ. ທ່ານຜູ້ຊົມທີ່ເຄົາລົບ, ເມື່ອເວົ້າເຖິງສິລະປະການເຊິ່ງງາມເຊິ່ງມ່ວນ, ພວກເຮົາຈະເຫັນຄຶກຄື້ນ ແລະ ມ່ວນຊື່ນທີ່ສຸດ ແມ່ນຢູ່ໃນງານບຸນຊ່ວງເຮືອ ແລະ ບຸນບັ້ງໄຟ ເປັນອັນດັບຕົ້ນໆ, ເຊິ່ງເປັນບຸນປະເພນີທີ່ຕ້ອງມີການເຊິ່ງເພື່ອສ້າງສີສັນບັນຍາກາດຂອງງານໃຫ້ຟົດຟື້ນເພີດເພີນ ແລະ ມ່ວນຊື່ນໄປນຳກັນ. ທັງເປັນການສົ່ງເສີມອະນຸລັກຮັກສາສິລະປະ ວັດທະນະທຳ ປະເພນີອັນດີງາມຂອງລາວໃຫ້ຊາວໂລກໄດ້ຮັບຮູ້. ເຊິ່ງສິລະປະການເຊິ່ງງາມເຊິ່ງມ່ວນຢູ່ຄຽງຄູ່ກັບບຸນຊ່ວງເຮືອຕະຫຼອດມາ. ດັ່ງນັ້ນ, ບຸນຊ່ວງເຮືອປະເພນີບ້ານຈອມແຈ້ງປີນີ້, ອຳນາດການປົກຄອງເມືອງສີສັດຕະນາກ ນຳໂດຍປະລິນຍາເອກ ທິນນະກອນ ທອງຄຳ ປະທານຄະນະປົກຄອງເມືອງ ແລະ ອຳນາດການປົກຄອງທີ່ກ່ຽວຂ້ອງ ຈຶ່ງໄດ້ລະດົມປະຊາຊົນພາຍໃນເມືອງເຕົ້າໂຮມຄວາມສາມັກຄີ ປະກອບສ່ວນຈັດໃຫ້ມີການແຂ່ງຂັນສິລະປະເຊິ່ງງາມເຊິ່ງມ່ວນ ໃນວັນທີ 28 ກັນຍາ, ໂດຍມີແປດພາກສ່ວນເຂົ້າຮ່ວມ ຄື ບ້ານທົ່ງກາງ, ກຸ່ມບ້ານຈອມແຈ້ງ, ກຸ່ມບ້ານສວນມອນ, ກຸ່ມເພຍວັດ, ໂຮງຮຽນ ມ.ປາຍ ສີສັດຕະນາກ, ຫ້ອງການສຶກສາທິການ ແລະ ກິລາເມືອງ ແລະ ອພສ ໂບຟາເຄຍ ສີສັດຕະນາກ. ສຳລັບມາດຖານການໃຫ້ຄະແນນກອງສິລະປະເຊິ່ງມ່ວນເຊິ່ງງາມ, ຄະນະກຳມະການຈະປະເມີນຈາກເນື້ອໃນບົດກອນເຊິ່ງ ຕ້ອງມີລັກສະນະວັດທະນະທຳ, ລັກສະນະຊາດ, ມີຄວາມຍາວ 5 ຫາ 12 ນາທີ. ການເຊິ່ງຈັງຫວະຂະນະເຊິ່ງຕ້ອງພ້ອມພຽງກັນເຂົ້າກັບດົນຕີ, ມີແນວຄິດສ້າງສັນໃນການອອກແບບລີລາທ່າທີການເຊິ່ງທີ່ເບີກບານມ່ວນຊື່ນ, ກ່ຽວພັນກັບເນື້ອໃນຂອງກອນເຊິ່ງ, ແຕ່ງກາຍຖືກຕ້ອງຕາມຮີດຄອງປະເພນີລາວ, ໂດຍກຳນົດນັກສິລະປະເຊິ່ງພາກສ່ວນໜຶ່ງ 8 ຫາ 12 ຄົນ. ຜ່ານການປະເມີນ ແລະ ໃຫ້ຄະແນນຈາກຄະນະກຳມະການ, ຊະນະເລີດໄດ້ແກ່ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຮັບເງິນລາງວັນ 10 ລ້ານກີບ, ຮອງຊະນະເລີດກຸ່ມທາດຂາວ ຮັບເງິນລາງວັນ 8 ລ້ານກີບ, ອັນດັບສາມກຸ່ມຈອມແຈ້ງ ຮັບເງິນລາງວັນ 6 ລ້ານກີບ, ອັນດັບສີ່ກຸ່ມເພຍວັດ ຮັບເງິນລາງວັນ 4 ລ້ານກີບ. ໃຫ້ກຽດມອບລາງວັນໂດຍທ່ານ ສີລິລາດ ທົງສິນ ຮອງເຈົ້າຄອງນະຄອນຫຼວງວຽງຈັນ. ຄູນບັນດິດ ຕານວົງຄຳ ຖ່າຍພາບ, ເອກະສັນ ທິບປະຈັກ ລາຍງານ.